ມື້ນີ້ຊິເວົ້າເລື່ອງການທຳບຸນໃຫ້ທານ ທານຂອງອະສັດຕະບຸລຸດ ແລະ ສັດຕະບຸລຸດ ມີຢູ່ຫ້າປະການເນາະ. ດູກ່ອນພິກຂຸທັງຫຼາຍ, ສັບປຸລິສະທານຫ້າປະການ, ຫ້າປະການເປັນອັນໃດ? ອະສັດຕະບຸລຸດຍ່ອມໃຫ້ໂດຍບໍ່ເຄົາລົບໜຶ່ງ, ໃຫ້ໂດຍບໍ່ອ່ອນນ້ອມໜຶ່ງ, ບໍ່ໃຫ້ໂດຍມືຕົນເອງ, ໃຫ້ຂອງທີ່ເປັນເດນ, ບໍ່ເຫັນຜົນທີ່ມາເຖິງແລ້ວໃຫ້. ດູກ່ອນພິກຂຸທັງຫຼາຍ, ສັບປຸລິສະທານຫ້າປະການນີ້ແລ, ອັນນີ້ຄືທານຂອງອະສັດຕະບຸລຸດ, ທານຂອງຜູ້ບໍ່ສະຫຼາດ, ເວົ້າພາສາບ້ານເຮົາ. ຄືບຸກຄົນໃຫ້ທານ ຄືໃຫ້ດ້ວຍຄວາມບໍ່ເຄົາລົບໃນການໃຫ້, ໃຫ້ແນວໃດໃຫ້ບໍ່ເຄົາລົບເນາະ. ກໍມີຫຼາຍຢ່າງການໃຫ້ທີ່ບໍ່ເຄົາລົບ, ເຮົາຖິ້ມໃຫ້ ໂຍນໃຫ້, ມີຢູ່ບໍ່ແນວນັ້ນເນາະ? ຄົນຊິຖິ້ມໃຫ້ໂຍນໃຫ້. ອາດຈະມີຢູ່ເນາະ, ແຕ່ວ່າການໃຫ້ທານ ຖ້າເວົ້າໃນການໃຫ້ທານຄືການໃຫ້, ບໍ່ວ່າເຮົາຊິໃຫ້ຄົນທຸກຄົນຍາກ, ເຮົາຕ້ອງໃຫ້ດ້ວຍຄວາມເຄົາລົບເນາະ, ໃຫ້ ຍົກໃຫ້ ຍໍໃຫ້, ແມ່ນວ່າເຫັນຄົນເຂົາມາຂໍທານ ຖິ້ມໃຫ້ ໂຍນໃຫ້, ກໍຖືວ່າບໍ່ເຄົາລົບຂອງທານເນາະ. ໃຫ້ພໍ່ໃຫ້ແມ່ ໃຫ້ຍາດຕິພີ່ນ້ອງ, ອັນນີ້ເຮົາກະຕ້ອງໃຫ້ດ້ວຍຄວາມເຄົາລົບນີ້. ຖ້າອະສັດຕະບຸລຸດໃຫ້ດ້ວຍຄວາມບໍ່ເຄົາລົບ, ໃຫ້ດ້ວຍຄວາມບໍ່ອ່ອນນ້ອມເນາະ, ນ້ອມມາຖວາຍ, ລາວໃຫ້ທານນີ້ ພວກອະສັດຕະບຸລຸດໃຫ້ດ້ວຍຄວາມບໍ່ເຄົາລົບ, ໃຫ້ດ້ວຍຄວາມບໍ່ອ່ອນນ້ອມ ແລະ ບໍ່ໃຫ້ດ້ວຍມືຕົນເອງ, ເພິ່ນວ່າ. ຄືບາງຄົນນີ້ເວລາໃຫ້ທານ ຈະບໍ່ໃຫ້ດ້ວຍມືຕົນເອງ, ຄືວ່າແນວນັ້ນນະ, ຝາກຄົນອື່ນມາເນາະ. ໂອ້ຍ ຂ້ອຍຄາວຽກ, ຂ້ອຍບໍ່ໄດ້ໄປ, ຂ້ອຍຝາກເຈົ້າໄວ້ເດີ. ນັ້ນແຫຼະ ບໍ່ໄດ້ໃຫ້ດ້ວຍມືຕົນເອງເນາະ. ຄືບ້ານເຮົານັ້ນແຫຼະ, ສ່ວນຫຼາຍຄືແມ່ໃຫຍ່ແຕ່ກ່ອນນະ ລົງຄຳຈັງຫັນຄຳເພນ ບາງຄົນກໍບໍ່ຄ່ອຍລົງເນາະ, ມີແຕ່ຝາກໝູ່ໄປຫັ້ນນະ. ອັນນີ້ແຫຼະເພິ່ນວ່າບໍ່ໃຫ້ດ້ວຍມືຕົນເອງ, ມີແຕ່ຝາກຄົນອື່ນໄປ. ຖ້າເຮົາໃຫ້ ບໍ່ໃຫ້ດ້ວຍມືຕົນເອງ ກໍບຸນກໍຊິບໍ່ໄດ້ເຕັມ 100% ເນາະ. ແທນທີ່ວ່າເຮົາຊິໄດ້ບຸນ 100% ແຕ່ວ່າເຮົາຝາກຄົນອື່ນໄປ, ຄົນອື່ນກໍເອົານຳເຮົາແຫຼະບຸນເນາະ, ຄ່າຝາກໄປເດ້ ເຂົາກໍຖືໄປໃຫ້ເນາະ. ແມ່ອອກ ເຂົາກໍເອົາແຫຼະ 50 ເນາະ, ເຮົາກໍໄດ້ 50 ໄດ້ຄົນລະເຄິ່ງເລີຍ, ຄ່າຖືໄປໃຫ້ເນາະ. ຝາກໄປຄົນອື່ນ, ຄົນອື່ນ ສ່ວນຫຼາຍບາງຄົນເນາະ ບໍ່ຄ່ອຍຢາກລົງຫັ້ນນະ, ມີແຕ່ຝາກໝູ່ບາງຄົນນະ. ບຸນເຮົາກໍຊິບໍ່ໄດ້ເຕັມ 100% ເນາະ ໃນການທຳບຸນໃຫ້ທານ. ຈະວ່າການໃຫ້ທານອະສັດຕະບຸລຸດນີ້ ເພິ່ນວ່າບໍ່ໃຫ້ດ້ວຍມືຕົນເອງ, ອັນນີ້ທານຂອງອະສັດຕະບຸລຸດເນາະ. ແລ້ວກໍໃຫ້ຂອງເປັນເດນ, ຂອງເປັນເດນນະ, ຂອງເຫຼືອກິນບໍ່ ຫຼືຂອງເປັນເດນເນາະ, ຂອງບໍ່ດີ, ຂອງເປັນເດນ. ຄູບາອາຈານຍາທ່ານເພິ່ນມັກເວົ້າເນາະ, ກໍເພິ່ນຊິເວົ້າຫຍອກແມ່ອອກຫັ້ນແຫຼະ. ແຕ່ວ່າການໃຫ້ທານ, ແຕ່ວ່າບ້ານເຮົານີ້ໃຫ້ແຕ່ຂອງດີຂອງປານີດເນາະ, ບໍ່ແມ່ນຂອງເປັນເດນ, ບໍ່ແມ່ນຂອງເຫຼືອກິນໃນການໃຫ້. ແຕ່ວ່າຄົນສ່ວນຫຼາຍນີ້ ເວລາທຳບຸນໃຫ້ທານນີ້ຍາກເນາະ, ເຮົາຊິໄປໃຫ້ຂອງບໍ່ດີເນາະ. ສ່ວນຫຼາຍເວລາເຮົາຢາກໃຫ້ກໍຢາກໃຫ້ແຕ່ຂອງດີໆ, ແຕ່ວ່າອະສັດຕະບຸລຸດນີ້ໃຫ້ຂອງທີ່ບໍ່ດີ, ຂອງເປັນເດນ ແລະກະບໍ່ເຊື່ອຜົນບຸນແລ້ວໃຫ້ທານ. ບາງຄົນກໍບໍ່ໄດ້ເຊື່ອດອກ, ໃຫ້ໄປຊື່ໆ, ເຫັນໝູ່ໃຫ້ກໍໃຫ້ໄປນຳເນາະ, ຈັກຊິໄດ້ບຸນຫຼາຍບຸນໜ້ອຍກໍບໍ່ຈັກ, ຂໍແຕ່ວ່າໄດ້ເຫັນໝູ່ໃຫ້ກໍໃຫ້ໄປຕາມຊື່ໆເນາະ, ບໍ່ໄດ້ເຊື່ອວ່າຜົນມັນຈະໃຫ້ແກ່ເຈົ້າຂອງເອງຫັ້ນນະ. ອັນນີ້ແຫຼະເພິ່ນວ່າ ທານຂອງອະສັດຕະບຸລຸດ, ຂອງຄົນບໍ່ສະຫຼາດ. ບາດນີ້ທານຂອງສັດຕະບຸລຸດ, ທານຂອງຄົນສະຫຼາດກໍມີຫ້າປະການຄືກັນ, ກໍຄື ໜຶ່ງ ໃຫ້ທານດ້ວຍຄວາມເຄົາລົບເນາະ, ສອງ ໃຫ້ທານດ້ວຍຄວາມອ່ອນນ້ອມ, ສາມ ໃຫ້ທານດ້ວຍມືຕົນເອງ ເພິ່ນວ່າ. ສີ່ ບໍ່ໃຫ້ເຂົາເປັນເດນ. ຫ້າ ເຫັນຜົນແລ້ວຈຶ່ງໃຫ້ທານ ເພິ່ນວ່າ. ອັນນີ້ຄືທານແບບສັດຕະບຸລຸດ ທານແບບຄົນສະຫຼາດ. ເວລາເຮົາໃຫ້ເນາະ ຄົນສະຫຼາດໃຫ້ກັບຄົນບໍ່ສະຫຼາດນີ້ກໍແຕກຕ່າງກັນໄປ ເວລາທຳບຸນໃຫ້ທານ. ອັນນີ້ໄດ້ສຳຄັນ ຈະວ່າການໃຫ້ນີ້ ເຮົາຄວນພິນິດພິຈາລະນາເບິ່ງເນາະ ເຮົາຕ້ອງສຶກສາໃນການທຳບຸນໃຫ້ທານ ຈັ່ງຊິໄດ້ອານິສົງຫຼາຍ ໄດ້ບຸນຫຼາຍໃນການທຳບຸນໃຫ້ທານ. ແລະກໍໃຫ້ທານອີກແບບໜຶ່ງ ກໍແບບສັດຕະບຸລຸດຄືກັນເນາະ ໃນການໃຫ້ ກໍຄືສັດຕະບຸລຸດ ສັບປຸລິສະທານ ກໍຄືສັດຕະບຸລຸດໃຫ້ທານ ໃຫ້ທານດ້ວຍສັດທາ ເພິ່ນວ່າ. ສັດຕະບຸລຸດນີ້ ຄືເຮົາໃຫ້ດ້ວຍສັດທາ ໃຫ້ດ້ວຍຄວາມເຫຼື້ອມໃສໃນການໃຫ້ ແມ່ນວ່າຊິໃຫ້ໄປຊື່ໆເນາະ ໃນການທຳບຸນໃຫ້ທານ. ເພາະວ່າຖ້າເຮົາໃຫ້ທານດ້ວຍສັດທາແລ້ວ ໃຫ້ດ້ວຍຄວາມເຫຼື້ອມໃສແລ້ວ ແມ່ນວ່າຂອງທານເຮົາຈະເລັກນ້ອຍ ພະພຸດທະເຈົ້າວ່າ ບຸນຊື່ວ່ານ້ອຍຍ່ອມບໍ່ມີໃນການທຳບຸນໃຫ້ທານ. ອານິສົງນີ້ຈະໄດ້ຫຼາຍກວ່າກັນເນາະ ຖ້າເຮົາໃຫ້ດ້ວຍສັດທາ ໃຫ້ດ້ວຍຄວາມເຫຼື້ອມໃສໃນການໃຫ້. ເພາະວ່າມັນກໍມີຫຼາຍເນາະ ໃນການທຳບຸນໃຫ້ທານ ຄືເຮົາມານຳກັນນີ້ ຄືເຮົາມາມື້ນີ້ນີ້ ແມ່ອອກນີ້ໄດ້ບຸນບໍ່ສ່ຳກັນເດ້ ໃນການໃຫ້ທານ. ເອົາ ຄືວ່າໄດ້ບຸນບໍ່ສ່ຳກັນ ເພາະວ່າຄົນເຮົາເວລາໃຫ້ນີ້ ຈິດໃຈເຮົານີ້ ຫຼືວ່າເຮົາອະທິຖານຈິດນີ້ແຕກຕ່າງກັນເນາະ ເວລາໃຫ້ທານນະ. ບາງຄົນໃຫ້ທານ ຄືຜູ້ເຖົ້າຜູ້ແກ່ ໃຫ້ທານໄປແລ້ວ ຢາກໄປເກີດຢູ່ສະຫວັນ ບາງຄົນນະ. ບາດນີ້ບາງຄົນໃຫ້ທານໄປແລ້ວ ຢາກເກີດເປັນຄົນລ່ຳລວຍ ບາງຄົນໃຫ້ທານໄປແລ້ວ ຢາກເກີດເປັນຄົນສວຍຄົນງາມ. ເຫັນບໍ່ ມັນແຕກຕ່າງກັນເດ້ໃນການໃຫ້ເນາະ ໃນການທຳບຸນໃຫ້ທານນະ. ຜົນທານຂອງເຮົາມັນກໍເລີຍແຕກຕ່າງກັນໄປເນາະ ໃນການໃຫ້. ແຕ່ວ່າບາງຄົນນີ້ໃຫ້ເພື່ອຈາຄະເສຍສະຫຼະ ອັນນີ້ໄດ້ບຸນຫຼາຍແມ່ອອກ ບໍ່ຫວັງສິ່ງຕອບແທນໃນການທຳບຸນໃຫ້ທານ ໃຫ້ເພື່ອລະຄວາມຂີ້ຕະໜີ່ໃນຈິດໃນໃຈຂອງເຈົ້າຂອງອອກໄປ. ອັນນີ້ກໍໄດ້ບຸນຫຼາຍເນາະ ໃນການໃຫ້ທານ. ເພາະວ່າຄົນເຮົານີ້ສ່ວນຫຼາຍ ຖ້າປຸຖຸຊົນໃຫ້ທານນີ້ ໃຫ້ເພື່ອຊິເອົາ ຄືວ່າເພື່ອຊິເອົານະ ໃຫ້ທານແລ້ວຢາກລວຍກວ່າເກົ່າເນາະ ເວລາເຮົາໃຫ້ ເຫັນບໍ່? ບາງຄົນແຮ່ງຢາກໄດ້ບຸນໄວ ຄືວ່າຢາກໄດ້ບຸນໄວ ໃຫ້ທານມື້ແລງມັນຈະຖືກເລກແລ້ວ ຄືໃຫ້ທານມື້ນີ້ ມື້ແລງຈະຂໍຖືກເລກເດີ ວ່າມາທຳບຸນໃຫ້ທານ ນັ້ນແຫຼະເພິ່ນວ່າ ແຮ່ງຢາກໄດ້ບຸນໄວ ບາງຄົນເນາະ. ມັນກໍຜົນບຸນທີ່ໃຫ້ມັນກໍແຕກຕ່າງກັນໄປ ໃນການທຳບຸນໃຫ້ທານ. ແຕ່ວ່າສິ່ງທີ່ສຳຄັນທີ່ພະເຈົ້າເພິ່ນເວົ້າວ່າ ຖ້າບຸກຄົນໃດໃຫ້ທານດ້ວຍສັດທາ ໃຫ້ດ້ວຍຄວາມເຫຼື້ອມໃສ ອັນນີ້ນີ້ໄດ້ບຸນຫຼາຍ ເພິ່ນວ່າ. ບຸນທີ່ເຮົາໃຫ້ໄປນີ້ນັບປະມານບໍ່ໄດ້ ປຽບເໝືອນນ້ຳໃນມະຫາສະໝຸດ ເຮົາບໍ່ຮູ້ວ່າມັນຫຼາຍມັນໜ້ອຍສ່ຳໃດເນາະ. ນ້ຳມະຫາສະໝຸດນີ້ມັນຫຼາຍ ປຽບທຽບກັບນ້ຳມະຫາສະໝຸດນະ ປຽບທຽບກັນບໍ່ໄດ້ເນາະ. ບຸນທີ່ເຮົາໄດ້ກະທຳຄືກັນ ກໍໄດ້ຜົນຫຼາຍ ອານິສົງຫຼາຍ ໃນການທຳບຸນໃຫ້ທານ. ອັນນີ້ສຳຄັນເນາະ. ວັດຖຸສິ່ງຂອງເຮົາ ຈະປານີດຫຼືບໍ່ປານີດ ຈະນ້ອຍຫຼືຫຼາຍກໍຢ່າ ສິ່ງທີ່ສຳຄັນຄືເຮົາໃຫ້ດ້ວຍສັດທາ ໃຫ້ດ້ວຍຄວາມເຫຼື້ອມໃສນີ້ ບຸນນີ້ຊື່ວ່ານ້ອຍຍ່ອມບໍ່ມີ. ອັນນີ້ແຫຼະທານຂອງສັດຕະບຸລຸດ ທານຄົນສະຫຼາດ ໃຫ້ດ້ວຍສັດທາ. ຖ້າບຸກຄົນໃດໃຫ້ດ້ວຍສັດທາແລ້ວ ບຸກຄົນນັ້ນເກີດມາພົບໃໝ່ຊາດໃໝ່ ເວລາມັນໃຫ້ຜົນເນາະ ບຸນມັນໃຫ້ຜົນນະ ບຸກຄົນນັ້ນຊິມີໂພຄະຊັບສົມບັດ ແລະກໍເກີດມາຈະມີຜິວພັນງົດງາມ ໜ້າເບິ່ງ ໜ້າແຍງ. ບ້ານເຮົາເປັນຕາເບິ່ງເປັນຕາແຍງ ເກີດມາຊິເປັນຄົນສວຍເນາະ ຄົນງາມ. ຖ້າບຸກຄົນໃດໃຫ້ທານດ້ວຍສັດທາຕະຫຼອດ ເພິ່ນວ່າ. ຂໍ້ທີສອງ ໃຫ້ດ້ວຍຄວາມເຄົາລົບ ເພິ່ນວ່າ ໃຫ້ສັດທາດ້ວຍຄວາມເຄົາລົບນີ້ ບຸກຄົນນັ້ນກໍຊິມີ ເກີດມາມີຊັບສົມບັດ ມີເຂົ້າຂອງເງິນທອງຫຼາຍ ກໍຊິມີຂ້າທາດບໍລິວານ ຫຼືວ່າຈະມີບຸດພັນລະຍາເຊື່ອຟັງຖ້ອຍຟັງຄວາມ. ຜູ້ໃດໃຫ້ດ້ວຍຄວາມເຄົາລົບນະ ເວລາເຮົາເກີດມາມີລູກ ມີຜົວ ມີຄົນໃຊ້ບໍລິວານ ກໍຊິເວົ້າເຊື່ອຟັງຖ້ອຍຟັງຄວາມ. ອັນນີ້ໃຫ້ທານດ້ວຍຄວາມເຄົາລົບ. ຂໍ້ທີສາມ ໃຫ້ທານໂດຍຕາມການອັນສົມຄວນ ຕາມເວລາ. ຄືພວກເຮົາທັງຫຼາຍເນາະ ໃຫ້ທານ ຫຼືວ່າກາລະທານ ຫຼືວ່າທານເອົາສົມຄວນ. ຄືພວກເຮົາທັງຫຼາຍເນາະ ຄູບາອາຈານເດີນຈາລິກມາ ເຮົາມີໂອກາດໄດ້ທຳບຸນ ນີ້ຖືວ່າເຮົາໃຫ້ທານຕາມການ ຫຼືວ່າກາລະທານ ທານອັນສົມຄວນທີ່ເຮົາໃຫ້ມານີ້. ຖ້າບຸກຄົນໃດໃຫ້ທານຕາມການສົມຄວນແລ້ວ ຫຼືວ່າກາລະທານ ບຸກຄົນນັ້ນກໍຊິມີໂພຄະຊັບສົມບັດ ຈະມັ່ງຄັ່ງ ຈະລ່ຳລວຍ ແລະກໍຈະສົມບູນ ເກີດມາຊິສົມບູນດ້ວຍຊັບສົມບັດ ເຂົ້າຂອງເງິນທອງ ແລະເວລາເຮົາຕົກທຸກໄດ້ຍາກລຳບາກ ກໍຊິມີຄົນມາຊ່ອຍເຫຼືອ ເພິ່ນວ່າ ຖ້າບຸກຄົນໃດໃຫ້ກາລະທານຕະຫຼອດ. ບັດນີ້ຂໍ້ທີສີ່ ໃຫ້ໂດຍບໍ່ຫວັງສິ່ງຕອບແທນ ຄືໃຫ້ດ້ວຍຈິດອະນຸເຄາະ ອະນຸເຄາະພະສົງອົງຄະເຈົ້າ. ຄືເຮົາທຳບຸນໃຫ້ທານເນາະ ຄິດວ່າ ໂອ້ຍ ພະສົງອົງຄະເຈົ້າ ເພິ່ນບໍ່ໄດ້ທຳມາຫາກິນ ບໍ່ໄດ້ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ເຮົາຄວນອະນຸເຄາະເພິ່ນດ້ວຍເຂົ້ານ້ຳໂພຊະນະອາຫານ ບຳລຸງພະສົງນະ ບໍ່ຫວັງສິ່ງຕອບແທນໃນການໃຫ້ ເພິ່ນວ່າ. ຖ້າບຸກຄົນໃຫ້ດ້ວຍຈິດອະນຸເຄາະແລ້ວ ເວລາຜົນບຸນມັນໃຫ້ຜົນເນາະ ບຸກຄົນນັ້ນກໍຈະໄດ້ບໍລິໂພກກາມະຄຸນຢ່າງໂອລານ. ເກີດມານີ້ເປັນຄົນມີຖານະລ່ຳລວຍແລ້ວ ຈະບໍລິໂພກກາມະຄຸນຢ່າງໂອລານ ຄືໄດ້ແຕ່ແນວດີໆ ວ່າພາສາບ້ານເຮົາເນາະ ບໍລິໂພກຂອງໃຊ້ສອຍທີ່ເຮົາໄດ້ໃຊ້ນະ ເສື້ອຜ້າໜ້າແພ ຍານພາຫະນະຕ່າງໆ ຈະໃຊ້ແຕ່ຂອງດີໆ ເພິ່ນວ່າ. ຖ້າບຸກຄົນໃດໃຫ້ທານດ້ວຍຈິດອະນຸເຄາະແກ່ພະສົງ ເພິ່ນວ່າ. ອັນນີ້ກໍສຳຄັນໃນການໃຫ້. ຖ້າບຸກຄົນໃຫ້ທານ ບໍ່ໃຫ້ໂດຍຈິດອະນຸເຄາະ ບາງຄົນໃຫ້ໄປແລ້ວ ອາດຈະເສຍດາຍກໍມີເນາະ ບາງຄົນນະ. ບາງເທື່ອໃຫ້ໄປແລ້ວ ເຫັນພະສົງສາມະເນນປະພຶດປະຕິບັດບໍ່ສົມຄວນ ກໍ ໂອ້ຍ ເສຍດາຍເດ້ ຂອງທານເຮົາທີ່ທານໄປແລ້ວເນາະ ມັນຊິໄດ້ບຸນຫຼາຍບໍ່ເດ້ ໃຫ້ທານຈົວນ້ອຍນີ້ ໄລ່ເຕະກົ້ນກັນຢູ່ ເພາະວ່າກິລິຍາມາລະຍາດກໍບໍ່ສົມຄວນ ກໍບໍ່ງາມນີ້ນະ ໃນການໃຫ້. ອັນນີ້ກໍສຳຄັນເດ້ ໃນການໃຫ້ນີ້. ຖ້າບຸກຄົນໃດໃຫ້ໄປແລ້ວ ກໍຄິດເສຍດາຍຂອງທີ່ເຈົ້າຂອງທຳບຸນໄປແລ້ວນີ້ ເວລາບຸກຄົນນັ້ນເກີດມາຈະມີໂພຄະຊັບສົມບັດ ເຂົ້າຂອງເງິນທອງຫຼາຍແລ້ວ ຈະບໍ່ບໍລິໂພກຂອງດີໆ ເພິ່ນວ່າ. ບາງຄົນນະ ບາງຄົນນີ້ເກີດມາມີຖານະລ່ຳລວຍ ແຕ່ວ່າເສື້ອຜ້າໜ້າແພໃໝ່ໆບໍ່ໃສ່ ໃສ່ແຕ່ຂອງເກົ່າ. ຄັນຈ້ອງໃໝ່ໆກໍບໍ່ໃສ່ ໃສ່ແຕ່ຄັນຈ້ອງຂາດໆເກົ່າໆເນາະ ເອົາໄປຕາມເຮັດເອົາບາງຄົນ. ຍານພາຫະນະໃໝ່ໆ ຄັນລົດໃໝ່ໆກໍບໍ່ຊື້ ຊື້ແຕ່ຂອງເກົ່າໆເຂົາ. ເປັນຫຍັງຫາ? ຍ້ອນວ່າທຳບຸນໄປແລ້ວເສຍດາຍເນາະ. ເສຍດາຍຂອງທີ່ເຮົາເຮັດທຳບຸນໄປແລ້ວກັບພະສົງອົງຄະເຈົ້ານະ. ອັນນີ້ກໍສຳຄັນເດ້ໃນການໃຫ້ເນາະ. ແລະກະຂໍ້ສຸດທ້າຍ ໃຫ້ທານໂດຍບໍ່ກະທົບຕົນ ແລະ ຄົນອື່ນໃນການໃຫ້ເນາະ. ເຮົາໃຫ້ທານນີ້ ອັນນີ້ກໍສຳຄັນເດ້ ໃນການໃຫ້ ບໍ່ບຽດບຽນຕົນ ບໍ່ບຽດບຽນຄົນອື່ນ. ຄືເຮົາມາມື້ນີ້ເນາະ ໂອ້ຍ ຢາກໄດ້ບຸນຫຼາຍ ພະສົງອົງຄະເຈົ້າເພິ່ນມາຫຼາຍ ເຮັດຈັ່ງໃດຊິມີຂອງຢູ່ຂອງກິນ? ບາງຄົນນະ ຢາກໄດ້ບຸນຫຼາຍ ໂອ້ ຊື້ງົວມາຂ້າກ່ອນນາ ໃຫ້ພະ ຖວາຍພະນີ້ນະ. ເຫັນບໍ່? ບຽດບຽນຄົນອື່ນເດ້ນະ ບຽດບຽນສັດອື່ນມາທຳບຸນເນາະ ຂ້າສັດມາທຳບຸນ. ມີວ່າ ອ້າວ ບໍ່ຂ້າສັດຊິໄດ້ເຮັດບຸນບໍ່? ເພິ່ນຊິວ່າເນາະ. ຖ້າບຸກຄົນສະຫຼາດນະ ເອົາທີ່ມັນຕາຍແລ້ວ ທີ່ເຂົາຂາຍແລ້ວ ເຮົາຢ່າໄປຊື້ໂຕເປັນໆເດ້. ແມ່ນ ໂອ້ຍ ໄປຊື້ໂຕເປັນໆ ມັນຈັ່ງສົດ ເພິ່ນຊິວ່າ ບໍ່ແມ່ນເດ້ເນາະ. ມາທຳບຸນໃຫ້ທານນະ ເຮົາກໍບຽດບຽນຄົນອື່ນເນາະ ບຽດບຽນສັດອື່ນມາທຳທານ ເຮົາກໍຊິບໍ່ໄດ້ບຸນຫຼາຍເນາະ ບຽດບຽນສັດອື່ນ ຫຼືວ່າບຽດບຽນເຈົ້າຂອງເອງ. ເຈົ້າຂອງເອງບໍ່ມີຊັບສົມບັດ ເຂົ້າຂອງເງິນທອງ. ໂອ້ ທານເບິດສາເຮົານີ້ ມີບໍ່ແມ່ອອກ? ມີເງິນ 100,000 ກໍໄປຫາຊື້ອາຫານການກິນມາຖວາຍເພິ່ນເບິດສາ ເງິນແສນດຽວ. ອັນນີ້ກະ ຖ້າເຮົາໃຫ້ອີ່ຫຼີກໍບໍ່ເປັນຫຍັງເນາະ. ບາງຄົນກໍວ່າບຽດບຽນຄົນເຈົ້າຂອງເອງ ກໍບໍ່ຖືວ່າ ຖ້າເວົ້າແລ້ວກໍບໍ່ຖືວ່າບຽດບຽນເນາະ ບຽດບຽນເຈົ້າຂອງເອງນະ. ແຕ່ວ່າເຮົາໃຫ້ພໍສົມຄວນ ເຮົາມີສ່ຳໃດກໍໃຫ້ສ່ຳນັ້ນແມ່ອອກ ໃນການໃຫ້ເນາະ. ແມ່ນວ່າຊິໃຫ້ເບິດໃນການທຳບຸນໃຫ້ທານ ຄິດວ່າ ໂອ້ຍ ເຮົາໃຫ້ໜ້ອຍຄືຊິບໍ່ໄດ້ບຸນບໍ່ຫຼາຍ ຊິໃຫ້ເບິດ ກໍບຽດບຽນເຈົ້າຂອງກໍໄດ້ຫັ້ນເນາະ. ມີເງິນ 1,000,000 ໄປຊື້ອາຫານມາໃຫ້ເບິດ ບັດລູກຜົວເມຍຊິຢູ່ໃດເນາະ ບໍ່ມີຊັບສົມບັດ ມັນກໍຍາກຄືກັນໃດ໋ໃນການເປັນຢູ່. ອັນນີ້ຄືກັນ ຈະວ່າໃຫ້ທານບໍ່ກະທົບຕົນ ກະທົບຄົນອື່ນ. ອັນນີ້ຄືກັນເດ້ໃນການໃຫ້ເນາະ ບໍ່ກະທົບຄົນອື່ນໃນການໃຫ້. ຢ່າໄປເວົ້າໃຫ້ຄົນອື່ນຫັ້ນນະ ເວລາໃຫ້ທານນີ້ ແມ່ນຊິ ໂອ້ຍ ເຈົ້າຄືໃຫ້ໜ້ອຍແທ້ ຂ້ອຍໃຫ້ຫຼາຍ ເພິ່ນວ່າ. ແຕ່ກະທົບຄົນອື່ນເດ້ເນາະ ວ່າເຈົ້າຂອງໃຫ້ຫຼາຍກວ່າຄົນອື່ນ ຄົນອື່ນໃຫ້ໜ້ອຍຊີ້ນະ. ອັນນີ້ກໍບໍ່ດີຄືກັນໃນການໃຫ້ເນາະ ທີ່ເພິ່ນຄືເວົ້າໄປແລ້ວນະ ການໃຫ້ທານຈະໃຫ້ໜ້ອຍຫຼືໃຫ້ຫຼາຍກໍຢ່າ ຖ້າບຸກຄົນໃຫ້ດ້ວຍສັດທາ ດ້ວຍຄວາມເຫຼື້ອມໃສນີ້ ບຸນມັນກໍໄດ້ຫຼາຍຄືກັນ. ແຕ່ວ່າຖ້າບຸກຄົນໃດໃຫ້ທານບໍ່ກະທົບຕົນ ແລະ ຄົນອື່ນ ເກີດມາມີຖານະລ່ຳລວຍ ມັ່ງມີສີສຸກແລ້ວ ໄພອັນຕະລາຍກໍຊິບໍ່ມາທຳລາຍເຮົາໄດ້ເນາະ. ເວລາເຮົາມີໂພຄະສົມບັດນະ ເກີດມາເປັນຄົນລ່ຳລວຍນະ ໄຟກໍຊິບໍ່ໄໝ້ ນ້ຳກໍຊິບໍ່ຖ້ວມ ໂຈນກໍຊິບໍ່ມາລັກ ພະລາຊາກໍຊິບໍ່ມາບຽດບຽນ ຍາດຕິພີ່ນ້ອງບໍ່ເປັນທີ່ຮັກ ກໍຊິບໍ່ຍາດເອົາຊັບສົມບັດຂອງເຮົາເນາະ. ອັນນີ້ແຫຼະເພິ່ນວ່າ ຖ້າບຸກຄົນໃຫ້ທານບໍ່ກະທົບຕົນ ແລະ ຄົນອື່ນ ຖ້າບຸກຄົນໃຫ້ທານບຽດບຽນຄົນອື່ນ ກະທົບຕົນ ກະທົບຄົນອື່ນເນາະ ເກີດມາຊິມີໂພຄະສົມບັດແລ້ວ ລ່ຳລວຍແລ້ວ ຈະມີໃຜມາບຽດບຽນ. ບາງຄົນນີ້ມີແດ່ ລວຍມາແດ່ ເບິດໄຟໄໝ້ເຮືອນແລ້ວ ເພິ່ນວ່າ ຈົນໄດ້ພັດນ້ຳຖ້ວມແລ້ວ ເພິ່ນວ່າ ໄດ້ໂຈນມາລັກແລ້ວ ເພິ່ນວ່າ ບາບກຳເດີ້ ໃຫ້ແມ່ອອກ ພວກໂຈນມາລັກໃຫ້ກໍໄດ້. ເຮົາຢ່າໂທດແຕ່ໂຈນພຸ້ນຢ່າງດຽວເດ້ເນາະ ເຂົາມາລັກຂອງເຮົາ ເພື່ອລາຊາ ຕົວຍາດຕິພີ່ນ້ອງມາຍາດ ມາຊິງເອົາຊັບສົມບັດນະ ອັນນີ້ກໍເປັນຍ້ອນກຳຄືກັນເດ້ຫາ ເຮົາໄດ້ກະທຳໄວ້. ອັນນີ້ລະສຳຄັນເນາະ ໃນການທຳບຸນໃຫ້ທານນີ້ ເຈົ້າເພິ່ນໃຫ້ເຮົາທານແບບສັດຕະບຸລຸດ ທານແບບຄົນສະຫຼາດ ມັນຈັ່ງໄດ້ບຸນຫຼາຍ ອານິສົງຫຼາຍໃນການທຳບຸນໃຫ້ທານ. ແຕ່ວ່າສິ່ງທີ່ສຳຄັນເນາະ ໃນການໃຫ້ນີ້ ໃຫ້ເພື່ອຈາຄະເສຍສະຫຼະອອກໄປ ອັນນີ້ແຫຼະສຳຄັນທີ່ສຸດໃນການໃຫ້ທານ ຈັ່ງຈະໄດ້ອານິສົງຫຼາຍ ໄດ້ບຸນຫຼາຍໃນການໃຫ້. ເພາະວ່າຜົນທີ່ມັນເກີດຂຶ້ນເນາະ ກັບຂຶ້ນກັບພະສົງຄືກັນ. ຖ້າເຮົາທຳບຸນກັບພະສົງບໍ່ມີສິນມີທຳ ອານິສົງມັນກໍຊິໄດ້ນ້ອຍເນາະ ຜົນບຸນໃນການໃຫ້ ມັນກໍຊິແຕກຕ່າງກັນໄປເນາະ ອານິສົງທີ່ເຮົາໄດ້ກະທຳ. ແຕ່ວ່າທີ່ພະເຈົ້າພະສັນເສີນໃນການທຳບຸນໃຫ້ທານ ຄືຖວາຍເປັນສັງຄະທານ ດີທີ່ສຸດ ເພິ່ນວ່າໃນການໃຫ້. ເພາະວ່າພະເຈົ້າວ່າການຖວາຍເປັນສັງຄະທານນີ້ໄດ້ບຸນຫຼາຍ ໄດ້ອານິສົງຫຼາຍ ໄດ້ຫຼາຍສ່ຳໃດແມ່ອອກ. ການຖວາຍເປັນສັງຄະທານນີ້ ພະພຸດທະເຈົ້າເພິ່ນຈະໄລ່ຕັ້ງແຕ່ໃນການໃຫ້ເນາະ ຖວາຍແກ່ພະພຸດທະເຈົ້າ ຖວາຍແກ່ພະປັດເຈກພຸດທະເຈົ້າ ຖວາຍແກ່ພະອະລະຫັນ ຖວາຍແກ່ພະອະນາຄາ ສະກິທາ ໂສດາ ຫຼືວ່າຖວາຍແກ່ພະສົງ ສົມມຸດຕິສົງເນາະ ຈົນໃຫ້ແກ່ຄົນ ໃຫ້ແກ່ສາມະເນນ ໃຫ້ແກ່ແມ່ຂາວ ໃຫ້ແກ່ອອກຕົນຍາດໂຍມ ຫຼືວ່າໃຫ້ແກ່ພວກຄົນບໍ່ມີສິນມີທຳ ໃຫ້ແກ່ສັດເດຍລະສານ ອານິສົງທີ່ມັນເກີດຂຶ້ນກໍແຕກຕ່າງກັນໄປເນາະ ທີ່ເພິ່ນເວົ້າໄວ້ ຄືເຮົາຖວາຍແກ່ບຸກຄົນ. ແຕ່ວ່າພະພຸດທະເຈົ້າວ່າ ການຖວາຍເປັນສັງຄະທານນີ້ ຈະໄດ້ບຸນຫຼາຍ ໄດ້ບຸນຫຼາຍສ່ຳໃດ? ຕໍ່ໄປນີ້ເພິ່ນວ່າສາສະໜາພະພຸດທະເຈົ້າຂອງເຮົານີ້ ຕໍ່ໄປນີ້ມັນຈະເສື່ອມເນາະ ພະສົງອົງຄະເຈົ້ານີ້ຈະເສື່ອມຈາກທຳວິໄນ ຕໍ່ໄປນີ້ພະສົງເຮົານີ້ຈະມີລູກມີເມຍ. ແມ່ນຢູ່ບໍ່ແມ່ອອກ? ມຶງເຄີຍເຫັນຢູ່ບໍ່? ຈະມີລູກມີເມຍ ເພິ່ນວ່າ ທຳມາຫາກິນແບບຊາວບ້ານ ມີທຳອັນເລວຊາມ ມີທຳອັນລາມົກ ເພິ່ນວ່າ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນຄືຊາວບ້ານນີ້. ຄູ່ມື້ນີ້ກໍເລີ່ມມີແລ້ວເນາະ ລ້ຽງເປັດ ລ້ຽງໄກ່ ລ້ຽງຄວາຍ ລ້ຽງງົວ. ບາງວັດກໍມີໄດ໋ ລ້ຽງໄກ່ ລ້ຽງໄກ່ຂາຍ ລ້ຽງເປັດ ລ້ຽງໄກ່ ລ້ຽງຫັ້ນລ້ຽງນີ້ເນາະ. ນັ້ນແຫຼະມັນເສື່ອມ ເພິ່ນວ່າ ເສື່ອມຈາກທຳວິໄນຂອງພະພຸດທະເຈົ້າ. ແຕ່ວ່າກໍຍັງຢາກບວດແມ່ອອກ ກໍຍັງພໍໃຈຢາກບວດຢູ່ ແຕ່ວ່າກໍປະຕິບັດບໍ່ດີ. ກໍຍັງຢາກບວດ ມີຄວາມພໍໃຈເນາະ. ເປັນພະສົງແນວນັ້ນນະ ເປັນພະສົງບໍ່ມີສິນມີທຳນີ້. ພະພຸດທະເຈົ້າວ່າ ຄືເຮົາທັງຫຼາຍເນາະ ຢາກທຳບຸນໃຫ້ທານ ແຕ່ວ່າຫາພະດີໆບໍ່ໄດ້ ພະທີ່ມີສິນມີທຳນະ. ແຕ່ວ່າໄປທຳບຸນກັບພະທີ່ບໍ່ມີສິນມີທຳນະ ບຸນກໍຍັງນັບປະມານບໍ່ໄດ້ ພຸດທະເຈົ້າວ່າ. ຄິດເບິ່ງແມ່ອອກ ໄປທຳບຸນກັບສົງທີ່ປະຕິບັດດີ ປະຕິບັດບໍ່ດີຫັ້ນນະ ມີລູກມີຜົວມີເມຍນະ ມີລູກມີເຕົ້າ ຊາວບ້ານເຮົາເນາະ. ຄັນມີເມຍກໍຊິມີລູກຕິເນາະແມ່ອອກ ແມ່ນຢູ່ບໍ່? ທຳມາຫາກິນແບບຊາວບ້ານນະ ມີທຳອັນເລວຊາມ ມີທຳອັນລາມົກນະ ໄປທຳບຸນກັບສົງໝູ່ນັ້ນ ພະພຸດທະເຈົ້າວ່າບຸນຍັງນັບປະມານບໍ່ໄດ້ ຍັງໄດ້ບຸນຫຼາຍ ເພິ່ນວ່າ ພຸດທະເຈົ້າເພິ່ນວ່າ. ບໍ່ຕ້ອງກ່າວເຖິງວ່າເຮົາຈະມາທຳບຸນກັບພະຜູ້ມີສິນມີທຳ ຫຼືວ່າເຮົາມາຖວາຍສັງຄະທານໃຫ້ແກ່ພະອະລິຍະບຸກຄົນ ເປັນສັງຄະທານນີ້ ບຸນນີ້ແຮງນັບປະມານບໍ່ໄດ້ໃນການທຳບຸນໃຫ້ທານ. ເພາະສະນັ້ນແລ້ວກະ ເຮົາທັງຫຼາຍນີ້ໃຫ້ພູມໃຈເນາະ ໃນປັດຈຸບັນນີ້ນະ ຄູບາອາຈານພະສົງເຈົ້າ ໃນຊ່ວງນີ້ກໍຍັງມີສິນມີທຳ ຜູ້ປະຕິບັດດີປະຕິບັດຊອບກໍມີຫຼາຍເນາະ. ເຮົາຢ່າໄປຄິດໄດ້ ຄືຄູ່ມື້ເນາະ ໂລກໂຊຊຽວມັນຫຼາຍນະ ເຮົາສາມາດຈະເບິ່ງໄດ້ເນາະ ຄູບາອາຈານອົງນັ້ນອົງນີ້ເປັນແນວໃດແນວນີ້ ອັນນັ້ນກໍເປັນບຸກຄົນເນາະ. ສະໄໝພຸດທະເຈົ້າກໍບໍ່ອຶດຄືກັນ ກໍມີຄືກັນເນາະ. ແຕ່ສະໄໝພຸດທະເຈົ້ານີ້ ພະສົງອົງຄະເຈົ້າທີ່ປະຕິບັດບໍ່ດີ ຜິດທຳວິໄນຂອງພຸດທະເຈົ້າກໍມີຫຼາຍເນາະ ແຕ່ສະໄໝກ່ອນນະ. ແຕ່ວ່າຖ້າບຸກຄົນເຂົ້າໃຈແລ້ວ ອັນນັ້ນຄືບຸກຄົນເນາະ. ຖ້າຜູ້ໃດເຮັດຜິດທຳວິໄນແລ້ວກໍສຶກອອກໄປເນາະ. ບໍ່ຕ້ອງຢູ່ໃນທຳວິໄນຂອງພຸດທະເຈົ້າ ເພາະວ່າຖ້າເຮົາລ່ວງລະເມີດໃນສິກຂາບົດໃນສີ່ຂໍ້ນະ ຖ້າໃຜລ່ວງລະເມີດແລ້ວ ຂາດຈາກຄວາມເປັນພະພິກຂຸ ເພິ່ນວ່າ ບໍ່ສາມາດຈະຢູ່ນຳໝູ່ໄດ້ ບໍ່ມີສັງວາດໃຫ້ຢູ່ແລ້ວເນາະ ພະອົງນັ້ນນະ. ແມ່ນເຮົາຊິຢູ່ກໍບໍ່ໄດ້ເປັນພະ ເພາະເຮົາຂາດຈາກຄວາມເປັນພະແລ້ວ. ແມ່ນຊິຫົ່ມຜ້າເຫຼືອງຢູ່ກໍຄືເກົ່າເນາະ ເຮົາກໍບໍ່ໄດ້ເປັນພະ ເພາະວ່າເຮົາບໍ່ມີສິນສະເໝີເພິ່ນ ສິນເຮົາບໍ່ມີອີກແລ້ວເນາະ ສິນປາຕິໂມກ ຫຼືວ່າສິນມັນຂາດໄປແລ້ວເນາະ ຈາກຄວາມເປັນພະພິກຂຸນະ. ຟ້າວສິກໄປດີກວ່າ ຖ້າຢູ່ດົນກໍແຮງບາບຫຼາຍ. ເປັນຫຍັງບາບຫຼາຍ? ຄູບາອາຈານຜູ້ມີສິນມີທຳມາກາບມາໄຫວ້ ເຈົ້າບໍ່ໄດ້ເປັນພະ ແຕ່ວ່າໃຫ້ຄູບາອາຈານຜູ້ມີສິນມີທຳ ຜູ້ເປັນພະສົງມາກາບໄຫວ້ເຈົ້າ ຈັ່ງຊີ້ນະ. ອັນນີ້ກໍສຳຄັນຄືກັນເນາະ ໃນການເປັນຢູ່ຂອງພະພິກຂຸນະ. ຈັ່ງວ່າອັນນີ້ກໍເຮົາໃຫ້ພິນິດພິຈາລະນາເນາະ ໃຫ້ເຮົານີ້ນັບຖືສົງ ສົງສາວົກຂອງພຸດທະເຈົ້າ ຜູ້ປະຕິບັດດີປະຕິບັດຊອບ. ເພາະວ່າສົງສາວົກ ບໍ່ວ່າແຕ່ພະປະເທດໄທ ປະເທດລາວ ປະເທດຂະເໝນ ປະເທດພະມ້າ ກໍແມ່ນເບິດແຫຼະ. ຜູ້ໃດບວດໃນທຳວິໄນຂອງພຸດທະເຈົ້າເນາະ ເຮົານັບຖືເບິດທຸກອົງທຸກຄົນເນາະ ໃນການເພິ່ນບວດມາໃນທຳວິໄນ. ແມ່ນຊິວ່ານັບຖືພະສົງນີ້ ຊິນັບຖືວ່າ ໂອ້ຍ ອາຈານຂ້ອຍ ຂ້ອຍຈັ່ງນັບຖື ອັນນັ້ນບໍ່ແມ່ນອາຈານຂ້ອຍ ຂ້ອຍບໍ່ນັບຖື ບໍ່ແມ່ນແນວນັ້ນເດ້. ການເຮົານັບຖືພະສົງເນາະ ພະສົງສາວົກຂອງພຸດທະເຈົ້າ ຜູ້ປະຕິບັດດີປະຕິບັດຊອບນະ ຊິຢູ່ໃສກໍຢ່າເນາະ ມາຈາກທິດທັງສີ່ນະ. ອັນນີ້ສຳຄັນເດ້. ຖ້າເຮົາຍັງໄປຖືເຈາະຈົງຢູ່ ກໍບໍ່ໄດ້ຄືກັນເນາະ ໃນການເຮົານັບຖືພະສົງອົງຄະເຈົ້າຄືກັນ. ອັນນີ້ແຫຼະເພິ່ນວ່າ ພະສົງຂະເຈົ້ານີ້ ຜູ້ປະຕິບັດດີປະຕິບັດຊອບ ກໍບໍ່ອຶດບໍ່ຢາກເນາະ ຜູ້ມີສິນມີທຳ ໃນການທຳບຸນໃຫ້ທານ. ນີ້ຄືຄູບາອາຈານນີ້ເພິ່ນມານີ້ ເພິ່ນພາກັນມາຝຶກຕົນນີ້ ເພື່ອຫຍັງ? ກໍເພື່ອມາພັດທະນາຈິດໃຈເຈົ້າຂອງ ເຮັດຈັ່ງໃດໃຫ້ເຈົ້າຂອງນີ້ມັນດີມັນງາມ ຊິເປັນເນື້ອນາບຸນໃຫ້ອອກຕົນຍາດໂຍມ ໄດ້ກາບໄດ້ໄຫວ້ ໄດ້ສັກກາລະ ໄດ້ທຳບຸນ ໄດ້ໃຫ້ທານ ຈະໄດ້ອານິສົງຫຼາຍ ໄດ້ບຸນຫຼາຍໃນການໃຫ້. ນີ້ຈະວ່າພະສົງອົງຄະເຈົ້າເຮົາກະສຳລວມລະວັງເນາະ ໃນການໄປຢູ່ ໃນການກະທຳ ໃນການປະພຶດປະຕິບັດ. ເຮົາຈະຄິດວ່າ ໂອ້ຍ ເຮົານີ້ເປັນພະສົງອົງຄະເຈົ້າແລ້ວ ເຮັດແນວໃດກໍໄດ້ ກໍບໍ່ແມ່ນເດ້ເນາະ. ຖ້າເຮົາບໍ່ຢູ່ໃນສິນໃນທຳ ຖ້າເຮົາບໍ່ໄດ້ຕັ້ງໃຈປະພຶດປະຕິບັດ ເຮົາບໍ່ມີສິນມີທຳ ເຮົາບໍ່ໄດ້ປະພຶດຕາມທຳວິໄນຂອງພະພຸດທະເຈົ້ານະ ເຮົາບາບຫຼາຍກວ່າແມ່ອອກອີກ. ພະສົງນະ ຖ້າເຮົາເຮັດບາບ ບາບຫຼາຍກວ່າແມ່ອອກ ຕົກນະລົກກວ່າແມ່ອອກພຸ້ນແລ້ວ. ເປັນຫຍັງເຂົາບໍ່ທຳບຸນໃຫ້ທານເນາະ? ເຮົາອາໄສອອກຕົນຍາດໂຍມໃນການທຳບຸນໃຫ້ທານ ໃນການເປັນຢູ່. ຖ້າເຮົາບໍ່ມີອອກຕົນຍາດໂຍມນີ້ ພະສົງກໍຢູ່ບໍ່ໄດ້ ແມ່ນບໍ່? ເປັນຫຍັງຄືຢູ່ບໍ່ໄດ້? ເຮົາບໍ່ໄດ້ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນຢູ່ນັ້ນແຫຼະເນາະ. ຖ້າອອກຕົນຍາດໂຍມບໍ່ໄດ້ຄ້ຳພາບ່າແບກ ບໍ່ໄດ້ໃຫ້ເຂົ້ານ້ຳໂພຊະນະອາຫານ ບໍ່ໄດ້ສະໜັບສະໜູນ ເຮົາຊິຢູ່ໄດ້ຈັ່ງໃດເນາະ? ເຂົາມາທຳບຸນກັບເຮົານີ້ ເປັນຫຍັງຄືແມ່ອອກນີ້ມາທຳບຸນນີ້? ເຂົາເຈົ້າຢາກໄດ້ບຸນ ເຂົາຈຶ່ງມາເນາະ. ເຂົາຄິດວ່າພະສົງນີ້ປະຕິບັດດີ ປະຕິບັດຊອບ ຢາກໄດ້ບຸນ ເຂົາຈຶ່ງພາກັນມານະ. ຖ້າເຈົ້າປະຕິບັດດີ ບໍ່ປະຕິບັດຊອບ ເຂົາກໍບໍ່ຢາກທຳບຸນໃຫ້ທານແຫຼະເນາະ ເຂົາກໍບໍ່ຢາກໃຫ້ແຫຼະ. ອັນນີ້ສຳຄັນເນາະ ໃນການເປັນຢູ່. ຈະວ່າອອກຕົນຍາດໂຍມນີ້ ຖືວ່າຂົນຂວາຍມາທຳບຸນໃຫ້ທານ ມາຫາທີ່ເພິ່ງແກ່ເຈົ້າຂອງເນາະ. ເພາະວ່າບຸກຄົນໃດສະສົມໃນການທຳບຸນໃຫ້ທານຕະຫຼອດ, ບຸກຄົນນັ້ນເກີດມາພົບໃດຊາດໃດກະຊິບໍ່ທຸກບໍ່ຍາກບໍ່ລຳບາກໃນການເກີດມາເປັນຄົນເປັນມະນຸດ. ເພາະສະນັ້ນແລ້ວ ກໍຄວນສະສົມໄວ້ການທຳບຸນໃຫ້ທານ, ກໍໃຫ້ທານແບບສັດຕະບຸລຸດ, ໃຫ້ທານແບບຄົນສະຫຼາດ, ເຮົາຈັ່ງຈະໄດ້ອານິສົງຫຼາຍ ໄດ້ບຸນຫຼາຍເນາະ. ກໍຂໍອະນຸໂມທະນາບຸນກຸສົນທີ່ອອກຕົນຍາດໂຍມໄດ້ເສຍສະຫຼະເວລາມາທຳບຸນໃຫ້ທານແກ່ຄະນະສົງໝູ່ໃຫຍ່. ກໍການສະແດງທຳມະເຫັນວ່າສົມຄວນແກ່ເວລາ, ກໍຂໍໃຫ້ພວກເຮົາທັງຫຼາຍຈົ່ງມີແຕ່ຄວາມສຸກ ຄວາມຈະເລີນ, ຫາຍທຸກໂສກໂລກໄພ, ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບໄປໂດຍສິນ ປະກອບໄປໂດຍທຳແລ້ວ, ຂໍຄວາມຄິດຄວາມປາດຖະໜານັ້ນຈົ່ງສຳເລັດ. ຂໍມີອາຍຸ ວັນນະ ສຸຂະ ພະລະ ປະຕິພານ ທຳມະສານສົມບັດ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.